ເອົາ ກິນເຂົ້າເດີ ກິນເຂົ້າແລງ. ນີ້ແຫຼະ ທະຫານກໍກິນຈັ່ງຊີ້ແຫຼະ. ອຶດມັນຫິວແຫຼະ ມັນມີຫຍັງກິນ. ບໍ່ມີແຮງໄປຕີກຳປູເຈຍເດ້. ລອງເຮັດສາຍຕາບໍ່? ຄົນລາວຈັບມັນຫົກຄົນເນາະ. ບໍ່ມີເດ້ ມີລະ ຈັກເຂົາເຮັດເອົາຊະເນາະ. ແນ່ໃຈເລີຍ ອັນແຂກກິນປ້ອມ ຍັງບໍ່ແນ່ໃຈເລີຍ ຫາຫົວໜ້າໝົດຂຶ້ນມາ ແກງໜໍ່ ຕຳແຈ່ວເກືອ. ວ່າຄວາມຈິງມັນກໍເຂົາເຮັດ ມື້ອື່ນນະ ມື້ອື່ນນະ ເຊື່ອບໍ່ໄດ້ເທື່ອນະ ທາງເຟສນີ້ ແມ່ນເຫລອ ທັງໝົດແລ້ວ ມັນເກີດເລື່ອງຫາ ມັນເກີດເລື່ອງແລ້ວມັນໂທ ຄົບຖ້ວນແລ້ວ ເດີນໄປເຊື່ອເຫລອ. ນ້ຳກໍບໍ່ໄດ້ອາບວະ. ອັນໄວ້ ນ້ຳດີວະ ເຮັດຈຸດດຽວເລີຍ ໃສ່ກັນຍາກ ເພາະປ້ອມມັນນະ ຄົບຖ້ວນເຂົ້າບໍ່ກິນເລີຍ. ຄົບຖ້ວນອອກສາລະເວ ໂອ້ ອອກສາລະເວ ໝົດມື້ແລ້ວກໍ ແຮງເພີ່ມເຂົ້າເພີ່ມນ້ຳ ເຂົ້າບໍ່ກິນນີ້. ບໍ່ໃຫ້ກັບບ້ານ ບໍ່ໃຫ້ໄປ ແລ້ວ ມາໄປທ່ຽວ. ຜູ້ຢູ່ບ້ານກໍໂທ ເອົາຈຳພວກລາວຮັບກັບຄືນ ບອກກັນຢູ່ກົມກອງ ບອກຂອງລອນບ້ານຫັ້ນ ບອກລອນບ້ານ ບອກມາລອງຫັ້ນ ແລ້ວພະເອກເຮົາ ຄຳລຸ້ນເດີ ໃສ່ເຄື່ອງຂອງລອນເດີ. ແຊບເດ້ ແກງເຄືອນ. ຮຽນຈົບນີ້ໄປ ຄັນອອກທະຫານກໍຈະໄດ້ເປັນຫົວໜ້າຂອງລອນບ້ານຈັກບາດ. ເມື່ອ ພວກກ່ອນ ໃຊ່ວິທີ ມີຕ້ອງຫົວໜ້າພວກ ເປັນຈັ່ງ ເວລາເຂົາອົບຮົມເນາະ ເອົາໄດ້ຊ່ວຍເຂົາໂລດແຫຼະ. ເປັນບໍ່ເປັນກໍຈຳເປັນແລ້ວເນາະ ໂທອີກແລ້ວເນາະ. ເປັນ ເຈີກູເປັນເບິດແລ້ວ ບົດຮຽນໃໝ່ໂລດແຫຼະ. ໂອ້ ເຂົາຟັງເຂົາເຊື່ອບາງທີເນາະ ປະມານນັ້ນ. ເບິດເນາະ ເຫຼືອແຕ່ໝໍ້ ເທົ່ານີ້ແຫຼະກ່ອນ.